ລືອໄຫຼໄຄຍ້ອຍ ພັດລົມກໍບໍ່ມີ. ໂອ້ຍເນາະ ຢາກໄດ້ແຟນດີໆມາໃຫ້ນ້ອງສອນຈັກໂຕໜຶ່ງເດ້ເນາະ ພີ່ນ້ອງປ້າລຸງເອີຍ. ພັດລົມພີ່ນ້ອງເອີຍ ແຟນນະເນາະ. ດິນເຮົາ ລາວຂໍເຮັດປູກກ້ວຍ ໂດຍ ປູກເຂົ້າກິນ ແລ້ວເຮົາກໍປູກກ້ວຍ. ແບ່ງກັນເຮັດເດ້. ປັນກັນເຮັດ. ໂດຍ. ໂດຍ ໂດຍ. ເຂົ້າທາງນັ້ນກໍໄດ້ ເຂົ້າທາງນີ້ກໍໄດ້ ມັນໄກ ໄຮ່ມັນໄກ. ໄປທາງນີ້ນີ້ໄຮ່ໄກ ຖ້າໄປສະມູນນີ້ໄຮ່ບໍ່ໄກ. ທາງນີ້ກໍບໍ່ໄດ້ໄກປານໃດ ແຕ່ວ່າມັນຍາກ ຢ້ານເຈົ້າເຈັບກົ້ນຫັ້ນ. ໄດ້ເນາະ ຫາຊົນຫາເຊົາແດດກ່ອນພີ່ນ້ອງເນາະ. ມື້ນີ້ ໂອ້ຍ ຮ້ອນຫຼາຍໆ ພີ່ນ້ອງເນາະ. ເມກກໍເປັນກ້ອນເປັນໂງ່ນ ມື້ແລງຄືຊິບໍ່ມຸມ ຝົນຕົກອີກແລ້ວພີ່ນ້ອງເນາະ. ເອົ້າ ມື້ນີ້ກໍມາຈອດຮອດເຖິງແຫຼະເນາະ ຢູ່ບ້ານຂອງນ້ອງສອນລາມອີກຄືເກົ່າພີ່ນ້ອງເນາະ. ບໍ່ຊາບວ່ານ້ອງເພິ່ນມາແຕ່ໄຮ່ແຕ່ສວນແລ້ວບໍ່ເນາະ ເຫັນແຕ່ລົດຈອດຢູ່ນີ້ເນາະ. ໂທ້ ວ່າຊິມາແວະວຽນຢ້ຽມຢາມທາງນ້ອງເພິ່ນອີກພີ່ນ້ອງເນາະ. ມື້ນີ້ກໍໄດ້ມາສອບຖາມທາງນ້ອງເພິ່ນກ່ອນວ່າມື້ນີ້ ເພາະວ່ານ້ອງເພິ່ນບອກແຕ່ມື້ວານນີ້ແລ້ວເນາະ ວ່າຊິບໍ່ໄດ້ໄປສວນໄກເນາະ ນ້ອງເພິ່ນຢູ່ສວນໃກ້ມື້ນີ້ເນາະ ປູກມັນແຫຼະເນາະ. ປູກມັນນີ້ຖືວ່າເປັນວັນພັກຂອງເພິ່ນນຳ ເພິ່ນວ່າເນາະ. ຂະໜາດພັກຍັງໄດ້ປູກມັນພີ່ນ້ອງ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ແລ້ວກໍໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າເດີພີ່ນ້ອງເນາະ ວ່າທັງນອກ ແລ້ວກໍໃນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ເພີ່ມເຕີມກໍຊິມາແວະວຽນຖາມຂ່າວຖາມຄາວທາງນ້ອງສອນວ່າໄປໄຮ່ໄປສວນເນາະ ເປັນຈັ່ງໃດເນາະ. ມື້ນີ້ໄດ້ຍິນແຕ່ສຽງນ້ອງເພິ່ນພີ່ນ້ອງ ປອກແປກປອກແປກຢູ່ເທິງພຸ້ນ. ໄປ ໄປເບິ່ງທາງນ້ອງ ນ້ອງສອນເອີຍ. ຢູ່ພີ່ນ້ອງເນາະ ຄັນເຫັນລົດຄັນນີ້ຢູ່ແລ້ວແມ່ນຢູ່ແລ້ວນະ ເພາະວ່ານ້ອງເພິ່ນກໍບອກແລ້ວເນາະ ມື້ວານນີ້ວ່າບໍ່ໄດ້ໄປສວນໄກເນາະ ຢູ່ສວນໃກ້. ເຮັດຫຍັງນ້ອງ? ຕົ້ມໝີ່. ໂອ້ ຫາກະມາແຕ່ສວນບໍ່? ອຶບ ໂຕ ອຶບ ເອົ້າ ຖັງນ້ຳຄືບໍ່ໂຕ່ງນ້ຳນ້ອງ? ຝົນບໍ່ຕົກບໍ່ມື້ຄືນນີ້? ເນາະ ຮ້ອນຂະໜາດພີ່ນ້ອງເນາະ. ແດດແຮງອີ່ຫຼີມື້ນີ້. ໂອ້ ເຮັດຫຍັງນະ? ນ້ຳມັນບໍ່? ນ້ຳໝາກພ້າວໄວ້ຫຍັງນີ້ຮະ? ກໍຊິມລອງເບິ່ງ ເຂົາຈັກແຊບບໍ່ແຊບ. ອໍ ເອົາໄວ້ກິນນີ້ບໍ່? ນ້ຳມັນໝາກພ້າວນີ້ນະ. ໂດຍ. ຫວານ. ນ້ຳໝາກພ້າວ ຫຼືວ່ານ້ຳມັນໝາກພ້າວນ້ອງ? ເພິ່ນເອົາມາແຕ່ໃສນີ້? ອັນນີ້ເພິ່ນເອົາມາແຕ່ໃສ? ຂອງເຂົາໃຫ້. ເນາະ ນ້ຳໝາກພ້າວລາວວ່າ. ອໍ ໝໍ້ກໍຄືນ້ອຍແທ້ນະ. ໃສ່ໝໍ້ນ້ອຍກໍໄດ້. ໝໍ້ໃຫຍ່ມີຢູ່ບໍ່? ໝໍ້ໃຫຍ່ເດ້ນ້ອງ ໝໍ້ໃຫຍ່ເພິ່ນ. ນ້ອງຄືບໍ່ໃຊ້ໝໍ້ໃຫຍ່? ຮຶບ ຊິແຫຼະພີ່ນ້ອງເນາະ ນ້ອງເພິ່ນຢູ່ ໂອ້ ມຸມຸ ທາງຕູ້ພໍ່ເພິ່ນໄປໃສແລ້ວມື້ກີ້ນີ້ ຄືວ່າເຫັນຍ່າງອອກໄປແລ້ວ? ເຫັນຕູ້ພໍ່ເພິ່ນນັ່ງຢູ່ລຸ່ມຢູ່ພີ່ນ້ອງເນາະ. ຫາກະມາກິນເຂົ້າທ່ຽງນີ້ບໍ່ນີ້? ໂດຍ. ປາດໂທ້ ມີແນວກິນ ກິນໝີ່ນີ້ບໍ່? ໄຂ່ໄດ້ເບິດແລ້ວບໍ່ນ້ອງ? ໄຂ່ເຫຼືອຟອງໜຶ່ງ. ຮະ? ອັນນີ້ນີ້ເພິ່ນເກັບໄວ້ອັນນັ້ນບໍ່ ອັນນີ້ເນາະ ໄວ້ໃຊ້ຢ່າງອື່ນໄດ້ບໍ່ເນາະ? ເອົ້າ ເຈົ້າຖິ້ມລົງເບິດຊ່ອງເລີຍນ້ອງນະ ເນາະ. ມາຮອດກະມາພົບພໍ້ເພິ່ນກິນເຂົ້າກັບມາມ່າເນາະ. ຍັງຊິໄປອັນສວນອີກຢູ່ບໍ່ນ້ອງ? ໄປຕອນແລງ ແດດແຮງເມືອ. ແດດແຮງເລີຍມາ. ໂດຍ. ແມ່ນຫັ້ນແຫຼະພີ່ນ້ອງເນາະ ປ່າໄມ້ກໍບໍ່ຫຼາຍ ເພາະເພິ່ນຕັດອອກເບິດ ມີແຕ່ຮົ່ມບົກຫັ້ນແຫຼະເນາະ. ໂດຍ. ມີແຕ່ບ່າຍໆຈັກໜ້ອຍພຸ້ນແຫຼະ ຈັ່ງຊິລົງໄປອີກແມ່ນບໍ່? ປະມານ 2 ໂມງໄປ 5 ໂມງເມືອ. ເອົ້າ ຕິດໝາກລະເບີດກ່ອນຈັກບາດເນາະ ຟັງສຽງພໍ່ໜຸ່ມຄົນນີ້ກ່ອນ. ເຂົ້າເຊົ້າເດ້ຊະນ້ອງ ກິນເຂົ້າຫຍັງຕອນເຊົ້າ? ກິນເຂົ້າ ໄດ້ຫຍັງກິນເຂົ້າເຊົ້າມື້ເຊົ້ານີ້? ບໍ່ໄດ້ກິນມື້ເຊົ້າ. ໂອ້ ມື້ເຊົ້າ ຍາມມື້ເຊົ້າບໍ່ກິນເລີຍ. ໂດຍ. ປາດໂທ້ ເຫື່ອໄຫຼໄຂ່ຍ້ອຍແລ້ວກໍເນາະ. ພັດລົມບໍ່ມີບໍ່ນ້ອງ? ບໍ່ມີ. ມີພັດລົມກໍຈັກຊິໃຊ້ແນວໃດ ໄຟຟ້າກໍບໍ່ມີເນາະ. ດັງສວດໂລດ. ກິນ. ເອົາ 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 ໄວ້ກິນໂລດເຈົ້ານະ ເນາະ. ນ້ຳໝາກພ້າວບໍ່? ເອີ. ເປັນແນວໃດພີ່ນ້ອງ ເບິ່ງກ່ອນ. ມັນຄືແບບນ້ຳເຜິ້ງ ແຕ່ວ່າມັນບໍ່ແມ່ນນ້ຳເຜິ້ງ ເປັນໝາກພ້າວພີ່ນ້ອງເນາະ. ຄັກບໍ່? ຄັກຫັ້ນແຫຼະ ຈະຄືນ້ຳເຜິ້ງເດ້. ໂອ້ ຫວານຄັກອີ່ຫຼີພີ່ນ້ອງ ຫວານແບບທຳມະຊາດຫັ້ນນະ ບໍ່ແມ່ນຫວານແບບນ້ຳຕານເດ້ເນາະ. ຈົນແສບຄໍພຸ້ນແຫຼະ ສົດເຂົ້າໄປສອງບ່ວງພີ່ນ້ອງເນາະ. ອັນ ປູກກ້ວຍນີ້ມື້ອື່ນບໍ່ນ້ອງ? ໂດຍ. ມື້ອື່ນໄປສວນໄກ່ກະ ນ້ອງກໍບໍ່ໄດ້ຢູ່ນີ້ເນາະ. ຕອນຄ່ຳພຸ້ນແຫຼະມາແມ່ນບໍ່? ໂດຍ. ຖ້າວ່າໝູ່ຄູ່ບໍ່ມີບໍ່ເນາະ ໄປຊ່ອຍແຮງຊີ້? ບໍ່ມີ. ມັນໄກເນາະ. ໂດຍ ໃຜຊິໄປແຫຼະ. ຖ້າວ່າອັນຈ້າງຄົນນີ້ຈັກມື້ແລ້ວ? ຈ້າງຈະປະມານສັກສອງຄົນນີ້ຈັກມື້ແລ້ວ? ດົນແລ້ວ. ດົນບໍ່? ເອີ ຍັງອີກ ຮັກສາອີກ ຊິປູກເຂົ້າອີກ. ຊິປູກເຂົ້າອີກ. ໂດຍ. ຊ່ວງປູກເຂົ້ານີ້ກໍຊິບໍ່ເຫັນນ້ອງເພິ່ນແລ້ວພີ່ນ້ອງເນາະ ບັດນີ້ ເພາະວ່ານ້ອງເພິ່ນຊິໄປອັນ ຈະປູກເຂົ້າອີກ. ໂອ້ຍ ບ່າວເຜິ້ງຢາກໄປເບິ່ງເດ້ພີ່ນ້ອງເນາະ. ມື້ອື່ນບັດ ຢ້ານວ່າພາກັນເດີນທາງກັບ ກໍຕ້ອງມື້ອື່ນຕອນຄ່ຳໆ ພີ່ນ້ອງເນາະ. ນ້ອງເພິ່ນໄປກໍປະມານແຕ່ເຊົ້າ ເຂົາວ່າ ໄປນຳກັນກ່ອນ. ຮະ? ຂ້ອຍຊິຕັດກ້ວຍໃຫ້ ກ້ວຍຫຼາຍແກ່. ໄປມື້ນີ້ບໍ່? ມື້ນີ້ກໍໄດ້. ຈັກໂມງມາບາດນີ້? ປະມານເມືອຮອດເຮືອນປະມານໄດ້ລະ 3 ໂມງ. ໄປຕອນນີ້ກັບມາກໍຊິປະມານ 3 ໂມງເນາະ. ໂດຍ. ເຮົາໃຫ້ເຈົ້າກິນເຂົ້າກິນນ້ຳກ່ອນເນາະ. ດຽວຊິພາພີ່ພານ້ອງໄປເບິ່ງອັນສວນກ້ວຍນ້ອງສອນເພິ່ນ. ຄັນວ່າລົດຈັກນີ້ໄປສອງຄົນນີ້ໄດ້ແມ່ນບໍ່ນ້ອງ? ໄດ້. ຢ້ານເຈົ້າເມື່ອຍຂີ່ຫັ້ນຈັກໜ້ອຍ. ເນາະ ເອີ ຢາກໄປເບິ່ງຢູ່ພີ່ນ້ອງເນາະ. ດຽວເບິ່ງກ່ອນພີ່ນ້ອງເນາະ. ທາງປ້າລຸງເພິ່ນວ່າ ຖາມນ້ອງສອນເພິ່ນເບິ່ງວ່າ ເພິ່ນກໍຢາກຮູ້ຫັ້ນນະເນາະ ວ່າຖ້າເກີດຈ້າງຄົນປະມານສອງຄົນນີ້ ຈັກມື້ນ້ອງຊິແລ້ວປູກກ້ວຍເຈົ້າ? ມື້ໜຶ່ງແລ້ວ. ມື້ໜຶ່ງ. ເອີ ຂ້ອຍປູກຫຼາຍມື້ແລ້ວ. ອໍ ຈະປູກຫຼາຍມື້ແລ້ວ ຖ້າເກີດ ໂດຍ ຈ້າງໄປເພີ່ມອີກສອງຄົນ ປະມານມື້ໜຶ່ງແລ້ວເນາະ. ໂດຍ ທິດໜຶ່ງແລ້ວ. ຂ້ອຍປູກຫັ້ນ. ຈະປູກກ້ວຍປະມານທິດໜຶ່ງແຫຼະ. ໂດຍ. ຮ້ອນເອີຍ ແນວຈັບກໍບໍ່ມີ ຄືໃສ່ນ້ຳໜ້ອຍແທ້. ພໍກິນແຫຼະນ້ຳ. ເພິ່ນມັກກິນແຕ່ນີ້ແຫຼະເນາະ. ມັນຊິຢູ່ທ້ອງຢູ່ບໍ່ອັນນີ້? ຮ້ອນເລີຍເນາະ ຮ້ອນຂະໜາດເຮືອນລາວກໍໄດ້. ມາກິນໝີ່ນຳກັນເດີ FC ທັງຫຼາຍ. ເນາະ. ສະບາຍດີ. ເອີ ຈົນລືມສະບາຍດີປ້າລຸງພີ່ນ້ອງເນາະ. ລືມ. ລາວອັນຫິວເຂົ້າ. ເອົ້າ ໃສ່ແຕ່ອັນນ້ຳມັນມັນບໍ່? ໂດຍ. ເອີ ມັນກະຈາງເລີຍເນາະ. ມັກກິນຈັ່ງຊີ້ເນາະ. ເຄື່ອງປຸງອັນໜຶ່ງບໍ່ໄດ້ໃສ່ຊ້ຳພີ່ນ້ອງເນາະ. ລະຮ້ອນ ພີ່ນ້ອງເນາະ. ນີ້ແຫຼະຊີວິດນ້ອງສອນເພິ່ນກະມາແຕ່ວຽກກະກິນຕົ້ມໝີ່ ໄຂ່ກະເບິດຈ້ອຍ. ໝົດລະ. ເອີ ເນາະ. ມັນກະຈູດມັນຖິ້ມລະ. ຈູດອັນແຜງໄຂ່ຖິ້ມຮຽບຮ້ອຍ. ເນາະ. ມື້ມັນ ໄຂ່ແຜງໜຶ່ງນີ້ໄດ້ຈັກມື້ເນາະ? ມັນໄດ້ລະສີ່ມື້ຫ້າມື້. ສີ່ມື້ຫ້າມື້. ທັງຕູ້ພໍ່ກໍກິນເນາະ. ກິນນຳກັນສອງພໍ່ລູກພີ່ນ້ອງເນາະ. ໃຫ້ທາງນ້ອງສອນເພິ່ນກິນເຂົ້າກ່ອນພີ່ນ້ອງເນາະ ຈັກໜ້ອຍຈັ່ງໄປນັ່ງໂອ້ນັ່ງລົມກັນຢູ່ຕະລຸ່ມຕະລ່າງເນາະ. ຮ້ອນຂະໜາດມື້ນີ້ ເຫື່ອໄຫຼໄຄຍ້ອຍເນາະນ້ອງເນາະ. ໂດຍ ດຽວວ່າຊິໃຫ້ນ້ອງເພິ່ນພາໄປສວນລອງເບິ່ງກ່ອນ ແນວໃດກະ ຄິດຄັກໆແລ້ວບໍ່ ຊິໄປສວນບໍ່? ໄກເດ້. ໄກບໍ່? ທາງຍາກບໍ່ນ້ອງ? ບໍ່ໄດ້ຍາກ ຂີ່ລົດຈັກນີ້ກໍພໍໄປໄດ້ຢູ່. ແຕ່ວ່າມັນໄກ. ໄປທາງບ້ານສະມູນກໍໄດ້. ໄປທາງບ້ານສະມູນກໍໄດ້. ໂດຍ ເນາະ ເອົ້າ ຖ້າວ່າປ້າລຸງອັນຢາກໃຫ້ໄປເບິ່ງອີ່ຫຼີກໍຊິໄປ ນ້ອງສອນເດ້ເນາະ. ພໍດີເລີຍ ເນື້ອໄຄຍ້ອຍໂລດ ເຫື່ອໄຫຼໄຄຍ້ອຍເນາະ. ເອົ້າ ປ້າລຸງເອີຍ ຄັນວ່າຢາກໃຫ້ບ່າວເຜິ້ງໄປເບິ່ງຮົ້ວສວນກໍຄອມເມັນກັນມາຫຼາຍໆເດີພີ່ນ້ອງເນາະ. ມື້ນີ້ເນາະ ດຽວບ່າວເຜິ້ງຊິລົງຄລິບໃຫ້ເບິ່ງຈັກໜ້ອຍນີ້ ກໍຊິຕໍ່ເປັນຄລິບ EP ທີ 2 ໃຫ້ພີ່ນ້ອງເບິ່ງເລີຍເນາະ. ໄກສ່ຳໃດ ຖ້າວ່າປ້າລຸງຢາກເບິ່ງ FC ຢາກເບິ່ງ ຊິພາໄປພີ່ນ້ອງເນາະ. ນ້ອງສອນພ້ອມບໍ່? ພ້ອມ. ພ້ອມບໍ່? ພ້ອມອີ່ຫຼີໃດ໋. ບໍ່ແມ່ນຊິອັນເຂົ້າໄປແລ້ວມີເຂົາລັດບໍ່ຈັກ ໄວລຸ້ນລັດບໍ່ຈັກ. ບໍ່. ບໍ່ມີເນາະ. ບໍ່ມີ. ລັດປຸ້ນເອົາເງິນເອົາຄຳ. ບໍ່ ແລ້ວແຫຼະ ບ່າວເຜິ້ງບໍ່ມີເງິນໃຫ້ເຂົາຊ້ຳ. ບໍ່ ຮັບປະກັນໂລດ. ເນາະ ເຂົາບໍ່ກ້າດອກໄປນຳເຮົາ. ເນາະ ເວົ້າເນື້ອຫົວມ່ວນພີ່ນ້ອງເນາະ. ບໍ່ມີເງິນບໍ່ມີຄຳໃຫ້ເພິ່ນແລ້ວ ເພິ່ນລັດປຸ້ນກໍຊິໄດ້ຖືກຂ້າຖິ້ມຊື່ໆ ພີ່ນ້ອງເນາະ. ໂອ້ ເຂົາ ໄປກັບນ້ອງສອນນີ້ບໍ່ຕ້ອງຫ່ວງເນາະ ນ້ອງສອນເນາະ. ແບບວ່າທາງເຮົາເອງ. ອັນນີ້ເປັນເຂດເຮົາເນາະ. ເຮົາໄປກໍຊິຕຽມນ້ຳຕຽມໃນ. ຕຽມນະ. ບ່າຍ 2 ບ່າຍ 3 ພີ່ນ້ອງເນາະ. ມື້ນີ້ມາເຂົ້າໄວ້ແລ້ວບໍ່ມື້ນີ້? ເຂົ້າໝົດແລ້ວ ພາກັນມາມື້ກີ້ ກອງກາງຄົວໜຶ່ງ. ລາວຮ້ອນພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍ ພັດລົມກໍບໍ່ມີ. ໂອ້ຍເນາະ ຢາກໄດ້ແຟນດີໆມາໃຫ້ນ້ອງສອນຈັກໂຕໜຶ່ງເດ້ເນາະ ພີ່ນ້ອງປ້າລຸງເອີຍ. ພັດລົມພີ່ນ້ອງເອີຍ ແຟນນະເນາະ. ຕັ້ງຕຶກກໍຄືວ່າພີ່ນ້ອງເນາະ ເພາະວ່າພັດລົມກໍບໍ່ມີໄຟຟ້າເນາະ ມີແຕ່ເສົາໄຟຟ້າຢູ່ໜ້າບ້ານຢູ່ນີ້ ແຕ່ວ່າບໍ່ມີໄຟຟ້າເນາະ. ເພິ່ນໃຊ້ແຜງໂຊລາເຊວ ໄຟໂຊລາເຊວພີ່ນ້ອງເນາະ. ໄຟໂຊລາເຊວເພິ່ນກໍມີຢູ່ຫຼອດດຽວ ດອກໜຶ່ງພີ່ນ້ອງເນາະ. ຄວນ ຄັນຜູ້ດຽວເຮົາຍັງສອງມື້ແລ້ວ. ອໍ ຜູ້ດຽວເຮົາຍັງສອງມື້. ມື້ໜຶ່ງຂຸດ ທັງຊິເອົາໜໍ່ມັນແດ່ ຍັງປູກ ຜູ້ໜຶ່ງ. ອໍ ຖ້າເກີດຈ້າງເພີ່ມອີກສອງຄົນນີ້ ມື້ດຽວແລ້ວ. ແລ້ວ ຍັງອີກ ຊິປູກເຂົ້າອີກ ຮັກສາ ໄມ້ອີກ ໄມ້ກໍຍັງບໍ່ໄດ້ຮັກສາ. ຮັກສາ ເປັນແນວໃດ? ວ່າຊິຈູດໃຫ້ມັນກອງ ກອງ ກອງເອົາໄວ້ ແລ້ວເປັນຟືນ ແລ້ວຊິຈູດ ເນາະ. ດຽວບ່າວເຜິ້ງຊິໄປເບິ່ງມື້ນີ້ພີ່ນ້ອງເນາະ ໄປເບິ່ງນຳນ້ອງເພິ່ນກໍແລ້ວກັນຊັ້ນເນາະ. ຈັ່ງໃດກໍຄອມເມັນມາພີ່ນ້ອງເນາະ ເພື່ອມີການປ່ຽນແປງກັນເກີດຂຶ້ນເນາະ. ຂໍກຳລັງໃຈຈາກ FC ປ້າລຸງເນາະ ສົ່ງກຳລັງໃຈໃຫ້ແດ່ເດີເນາະ. ຢາກໃຫ້ໄປສວນນ້ອງສອນເນາະ. ມີປ້າລຸງ FC ເພິ່ນບອກວ່າ ຖາມມາວ່າ ໃຫ້ຖາມນ້ອງສອນແດ່ ຖ້າເກີດວ່າຈ້າງເພີ່ມອີກສອງຄົນນີ້ ຈັກມື້ຊິແລ້ວພີ່ນ້ອງເນາະ. ເຮົາກໍປະເມີນໃຫ້ບໍ່ໄດ້ ຕ້ອງເຂົ້າໄປເບິ່ງດ້ວຍຕົນເອງ ເຮົາຈຶ່ງຊິປະເມີນໃຫ້ໄດ້ພີ່ນ້ອງເນາະ. ແຕ່ຕາມນ້ອງສອນວ່າມື້ໜຶ່ງເພິ່ນວ່າເນາະ ຖ້າເກີດຈ້າງອີກສອງຄົນເນາະ. ຜູ້ໃຫຍ່ເພິ່ນຝາກຖາມມາພີ່ນ້ອງເນາະ ກະຈຸດປະສົງເພິ່ນແນວໃດ ເຮົາກະຕາມເພິ່ນຫັ້ນແຫຼະ. ສອງສວນເຮົາເຮັດປີນີ້ ສອງສວນ. ປູກກ້ວຍຫັ້ນ. ອໍ ຢູ່ໃນນີ້ມີສອງສວນບໍ່? ເປັນດິນເພິ່ນເບິດບໍ່ ຫຼືດິນເຮົາເບິດ? ດິນເຮົາ. ອໍ ແບບວ່າເພິ່ນ ໃຜຢາກເຮັດຊ່ວຍສວນກໍໄປໝາຍໄວ້ເຮັດເລີຍ. ແບບວ່າເຂົາເຮັດໄຮ່ແລ້ວຂ້ອຍປູກກ້ວຍ. ຂ້ອຍບໍ່ໄຫວເດ້ ຂ້ອຍແບບວ່າຂ້ອຍຖາງຂ້ອຍບໍ່ໄຫວ. ແລ້ວເຂົາປູກເຂົ້າ. ເຮົາຂໍນຳເຂົາປູກກ້ວຍ. ແບບວ່າເປັນບ່ອນເຂົາຖາງ ແລ້ວເຮົາຂໍເຂົາປູກກ້ວຍ. ໂດຍ. ອໍ ເປັນທີ່ເພິ່ນ ບໍ່ແມ່ນທີ່ເຮົາ. ທີ່ເຈົ້າມີບ່ອນດຽວເນາະ. ແຕ່ວ່າທີ່ດິນເຮົາ. ລາວຂໍເຮັດປູກກ້ວຍ. ປູກເຂົ້າກິນ ແລ້ວເຮົາກໍປູກກ້ວຍ. ແບ່ງກັນເຮັດເດ້. ປັນກັນເຮັດ. ໂດຍ. ໂດຍ ໂດຍ ໂດຍເນາະ. ມັນຢູ່ໃນພີ່ນ້ອງເນາະ ມີທີ່ຫຼາຍກໍຢູ່ພູຢູ່ຜາ ກໍຄືວ່າແຫຼະ ມັນກໍຍັງໃບຕາດິນກໍບໍ່ມີເລີຍເນາະ ຢູ່ພູເນາະ. ບໍ່ມີແຫຼະ ໝົດບ້ານນີ້ກໍຍັງບໍ່ມີໃບຕາດິນ. ເບິດບ້ານກໍບໍ່ມີໃບຕາດິນ ແບບວ່າເພິ່ນ ໃຜຢາກເຮັດຢາກຫາກໍໄປໝາຍເອົານະພີ່ນ້ອງເນາະ. ເພາະມັນເປັນທີ່ພູເຂົາເນາະ ໃຜກໍຊິເຂົ້າໄປເຮັດໃບຕາດິນໃຫ້. ບັດໃບຕາດິນເຮືອນນ້ອງນີ້ມີແລ້ວແມ່ນບໍ່? ບໍ່ມີ. ບໍ່ມີ. ບໍ່ມີເບິດບ້ານເລີຍ. ມັນບໍ່ແມ່ນທີ່ເພິ່ນບໍ່ຊະ? ຂ້າງນີ້ນະ. ແມ່ນ. ເຂດຄລາຍ. ເຂດຄລາຍ. ເປັນແນວໃດ? ເຂດຄົນລາວລຸ່ມ. ເຂດຄົນບ້ານດົງນີ້ເຫັນ ເຮົາຂໍມາຢູ່ເຮືອນ ຕັ້ງດິນ ດົນເຕີບແລ້ວ ກາຍເປັນດິນເຮົານີ້ ເຮົາເສຍພາສີພາຊອກ ດິນເຮົາຄືກັນ. ເຮົາເສຍພາສີແລ້ວກໍເປັນດິນເຮົາເລີຍ. ໂດຍ. ເນາະ ແຕ່ດຽວນີ້ນີ້ຂໍຢູ່ຊື່ໆບໍ່ໄດ້ເດ້ເນາະ ຕ້ອງຊື້ເດ້ ເພິ່ນຢູ່ແຕ່ດົນໆຫັ້ນນະພີ່ນ້ອງເນາະ. ຕັ້ງແຕ່ ສົງໄສຕັ້ງແຕ່ທາງເລກ 9 ຍັງບໍ່ທັນເປັນລາດຢາງພຸ້ນບໍ່ຈັກນີ້ ເພິ່ນຢູ່. ທາງຕູ້ພໍ່ໄດ້ເລົ່າເລື່ອງສອນຫຍັງໃຫ້ຟັງຢູ່ບໍ່? ເອົາ ໃຫ້ນ້ອງໄປກິນເຂົ້າກ່ອນພີ່ນ້ອງເນາະ ບັດແລ້ວຈັ່ງເລົ່າເນາະ ເອົາໄວ້ເປັນຄລິບໜ້າກໍແລ້ວກັນເນາະນ້ອງເນາະ. ໂດຍ. ດຽວຊິລົງຄລິບນີ້ໃຫ້ປ້າລຸງເບິ່ງ ໃຫ້ເພິ່ນສົ່ງກຳລັງໃຈໃຫ້ ຢາກໃຫ້ບ່າວເຜິ້ງພາພີ່ພານ້ອງໄປເບິ່ງຮົ້ວເບິ່ງສວນເນາະ. ນ້ອງສອນກໍວ່າຊິ ຈັກມີຂອງຝາກຂອງຕ້ອນ ຢູ່ເຮືອນເພິ່ນກໍເບິດແລ້ວເພິ່ນວ່າເນາະ. ຄັນວ່າຊິຂອງຝາກຂອງຕ້ອນກໍມີແຕ່ຊິຖ້າເປັນມື້ອື່ນເນາະນ້ອງສອນ. ໂດຍ. ມື້ອື່ນເຮົາກໍໄດ້ເມືອກ່ອນແຫຼະນ້ອງສອນ ເພື່ອຊິອອກມາແຕ່ອັນນັ້ນເນາະ. ກໍມີແຕ່ມື້ນີ້ໄປເອົາມາ ແລ້ວກໍມາພັກໄວ້ຢູ່ເຮືອນນ້ອງກ່ອນເນາະ. ໂດຍ. ຂອງຝາກຂອງຕ້ອນນັ້ນກໍເປັນຫຍັງໄປບໍ່ໄດ້ພີ່ນ້ອງເນາະ ເພາະວ່ານ້ອງສອນກໍປູກກ້ວຍ ກໍຊິມີແຕ່ກ້ວຍຫັ້ນລະພີ່ນ້ອງເນາະ. ໂອ້ ກໍຖືວ່າສຸດຍອດເລີຍພີ່ນ້ອງເນາະ ນ້ຳຈິດນ້ຳໃຈນ້ອງເພິ່ນນີ້ສຸດຍອດເລີຍພີ່ນ້ອງເນາະ. ເອົາ ມາລຸ້ນກັນວ່າຊິໄດ້ໄປບໍ່ ຫຼືແນວໃດ ກະໃຫ້ປ້າລຸງ FC ປ້າລຸງໃຫ້ກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ. ຄອມເມັນກັນມາວ່າຢາກເບິ່ງໄຮ່ສວນນ້ອງສອນ ເພິ່ນກໍຄອມເມັນມາແຕ່ເຫິງແລ້ວພີ່ນ້ອງເນາະ ວ່າຢາກເບິ່ງສວນນ້ອງສອນສວນໃນເນາະ. ປ້າລຸງວ່າໃຫ້ລຸຍກະນີ້ແຫຼະ ຟັງເບິ່ງມື້ນີ້ພີ່ນ້ອງເນາະ. ສະພາບອາກາດກໍແດດໆ ຮ້ອນໆ ເນາະ. ຈັ່ງໃດກໍຂໍກຳລັງອົກກຳລັງໃຈເດີພີ່ນ້ອງປ້າລຸງເນາະ. ເອົາ ຊິພາພີ່ພານ້ອງໄປເບິ່ງ ແລ້ວກະຊິໄປປະເມີນໃຫ້ຜູ້ໃຫຍ່ເພິ່ນ ປ້າລຸງເພິ່ນບອກວ່າຢາກຮູ້ວ່າມື້ໃດຊິແລ້ວຫັ້ນນະ ຖ້າເກີດຈ້າງເພີ່ມອີກ ໄປສອງຄົນ ທາງມາບິງກໍໄດ້. ທາງໃດກໍ? ຕັດກ້ວຍໃຫ້ເຈົ້າເລີຍ ມື້ອື່ນເຈົ້າເມືອ. ທາງໃດກໍ? ຮະ? ໄປທາງໃດ? ທາງບາງບິງກໍໄດ້. ບາງບິງ. ເອີ ໄປທາງບ້ານສະມູນນີ້ເດ້. ອໍ ໄປທາງບ້ານສະມູນ. ໄກ ເຂົ້າໄປເລິກບໍ່ນ້ອງ? ເອີ ເຂົ້າທາງນັ້ນກໍໄດ້ ເຂົ້າທາງນີ້ກໍໄດ້ ມັນໄກ ໄຮ່ມັນໄກ. ໄປທາງນີ້ນີ້ໄຮ່ໄກ ຖ້າໄປສະມູນນີ້ໄຮ່ບໍ່ໄກ. ທາງນີ້ກໍບໍ່ໄດ້ໄກປານໃດ ແຕ່ວ່າມັນຍາກ ຢ້ານເຈົ້າເຈັບກົ້ນຫັ້ນ. ບໍ່ຢ້ານດອກເນາະ ສ່ຳເຈັບກົ້ນນີ້. ໄປທາງເຮົາອາບນ້ຳນີ້ບໍ່? ເອີ. ເປັນຖະໜົນຫົນທາງເປັນຈັ່ງຊັ້ນຕະຫຼອດເລີຍບໍ່? ບໍ່ແຫຼະ ຢູ່ພຸ້ນ ຍາກກວ່ານີ້ອີກ. ເອີ. ເອີ ເນາະ. ເອົາ ພີ່ນ້ອງເນາະ ລຸ້ນກັນ. ເອົາ ໃຫ້ນ້ອງສອນໄປກິນເຂົ້າ ພັກເຫື່ອພັກແຮງຈັກໜ່ອຍກ່ອນເນາະ. ໂດຍ. ເອົາ ອຶບ ໂອ້ ບໍ່ໄດ້ກິນເຂົ້າເລີຍ ກິນແຕ່ມາມ່ານີ້. ອີ່ມຢູ່ບໍ່ນ້ອງ? ບໍ່ອີ່ມກໍເຮັດອີ່ມໄດ້ ເຮັດແນວໃດ? ກິນນ້ຳເຂົ້າຫຼາຍໆເນາະ. ໂດຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍຝາກນຳແດ່ເດີເນາະ ພົບພໍ້ກັນຄລິບໜ້າເນາະ. ເອົາ ໃຫ້ນ້ອງສອນເພິ່ນກິນເຂົ້າກິນນ້ຳກ່ອນ ໃຫ້ນ້ອງເພິ່ນຕຽມຕົງຕຽມໂຕກ່ອນ ໂອ້ລົມກັນເລັກນ້ອຍກ່ອນເນາະ ວ່າຊິແນວໃດ. ຄັບ ເນາະ ຖັງນ້ຳເພິ່ນ ຖັງນ້ຳວິເສດເດ້ນີ້ ກິນປຸບອີ່ມປັບເນາະນ້ອງສອນ. ໄປພີ່ນ້ອງເນາະ ສຳລັບຄລິບນີ້ກໍຊິຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເນາະ. ຝາກກົດໄລກົດແຊໃຫ້ແດ່ເດີເນາະພີ່ນ້ອງເນາະ. ໃຫ້ນ້ອງສອນບອກປ້າລຸງ ຝາກກົດໄລກົດແຊ ຖ້າວ່າຢາກເຫັນ ກົດໄລກົດແຊແດ່ເດີປ້າລຸງເອີຍ ຖ້າຢາກເຫັນສວນອ້າຍ. ສວນຢູ່ໃສ? ເອົ້າ ເນາະ ໂອ້ຍເນາະ ເຮັດ ໄປພີ່ນ້ອງເນາະ ສຳລັບຄລິບນີ້ລາແລ້ວເນາະ ນ້ອງສອນເນາະ ສະບາຍດີ. ໂດຍ ສະບາຍດີ. ໄປ ເຮົາກະດຽວໂອ້ລົມກັນຈັກເລັກນ້ອຍກ່ອນພີ່ນ້ອງເນາະ ຈັ່ງພົບພໍ້ກັນຢູ່ໄຮ່ຢູ່ສວນ ຫຼືແນວໃດພີ່ນ້ອງເນາະ. ເບິ່ງສະພາບອາກາດກ່ອນ ມື້ນີ້ຄືຊິໄດ້ຢູ່ດອກເນາະ ໄດ້ເນາະນ້ອງສອນເນາະ. ໂອເຄ ເອົາ ໄປພີ່ນ້ອງເນາະ ຝາກເປັນກຳລັງໃຈ ກຳລັງແຮງເຊຍແຮງໃຈໃຫ້ເດີພີ່ນ້ອງເນາະ. ຖ້າຢາກໃຫ້ໄປເບິ່ງໄຮ່ເບິ່ງສວນນ້ອງສອນກະຄອມເມັນກັນມາຫຼາຍໆ ພີ່ນ້ອງເນາະ ທາງບ່າວເຜິ້ງຊິເຂົ້າໄປຕອບດ້ວຍຕົນເອງ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີພີ່ນ້ອງເນາະ.